ປາ ສ່ຳລະຄອນໄທ ໜັງອັງກໍ ທ້ອງຟ້າລິຂິດແປປວນທັນໃດ. ແບບຍ່າງເລາະປ່ານີ້ ສ່ຳອັງກໍ ສະເໝືອນທ້ອງຟ້າວິປະລິດແປປວນທັນໃດ. ວິປະລິດ ອັງກໍ ປຽງປຣາງສະຫວ່າງໄສວ ອັນຕະລາຍໄປທຸກທີ່. ຈອດໄວ້ບ່ອນນີ້ແຫຼະ. ບາຍບາຍ. ບາຍບາຍເທີ. ເຫັນຕົວໜຶ່ງ ເມືອເນາະພີ່ນ້ອງ. ໜູວ່າຊິຕະຫຼູດລົງເລີຍບໍ່ ບໍ່ເຈັບ? ໂອ້ ບໍ່ໄດ້. ຊິກິ້ງລົງເລີຍ. ກິ້ງເບິ່ງ. ໂອ້ ເປັນ 10-20 ແມັດພຸ້ນ ພໍດີລະ. ຄັນວ່າຂຶ້ນໄປພຸ້ນ ເຮົາຈະເຫັນເບິດເນາະແຖວນີ້. ບ່າວພົນມາອັບເດດໃຫ້ເບິ່ງນີ້ແຫຼະ ມຸມສູງ. ປາໂທ້ ໄປ ລົງບາດນີ້. ໂອເຄ ພໍ່ພີ່ນ້ອງ ຕໍ່ຈາກຄລິບບ່າວເຈັບ ທີ່ວ່າທາງບ່າວເຈັບ ແລະ ບ່າວຝົນກໍໄດ້ໄປຫາທາງນ້ອງເດີມ ແຕ່ວ່າຕອນນີ້ກໍພໍ້ນ້ອງເດີມເປັນທີ່ຮຽບຮ້ອຍ ແຕ່ວ່ານ້ອງເດີມກັບປ້າເພິ່ນກໍບໍ່ເຫັນເນາະ ຄວາຍ ແຕ່ບ່າວຝົນ ແລະ ບ່າວເຈັບກໍຊິໄປຫາຊ່ອຍເພິ່ນ. ເອົ້າ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີເດີ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ສະບາຍດີນ້ອງເດີມ. ໂດຍ ສະບາຍດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນ. ສະບາຍດີອ້າຍສາຍຝົນ. ໂດຍ ໂດຍ ໄປ ເປັນຈັ່ງໃດກໍບ່າວຝົນ ແລ້ວກໍບ່າວເຈັບ ແລ້ວກໍນ້ອງເດີມ ພ້ອມປ້າເພິ່ນກໍຊິໄປຫານຳກັນ ໄປເບິ່ງໄປຊົມນຳກັນ. ແມ່ນ ວ່າເພິ່ນຊິເຫັນບໍ່ມື້ນີ້ ຫຼືບໍ່ເຫັນ. ຖ້າບໍ່ເຫັນມື້ນີ້ ມື້ອື່ນແມ່ນສືບຕໍ່ອີກເນາະ ນ້ອງເດີມເນາະ. ນ້ອງເດີມນີ້ຊິໄປຫາອີກມື້ອື່ນ. ເປັນຈັ່ງໃດໄປເບິ່ງໄປຊົມນຳກັນນະພີ່ນ້ອງ. ໄປ ໂທ້ ສູງໃດ໋ ຄ່ອຍໆຍ່າງໃດ໋. ຕໍ່ໜ້າເຂື່ອນເນາະພີ່ນ້ອງ ເຂື່ອນບ້ານບ່າວຝົນເອງຫັ້ນແຫຼະ ເຂື່ອນໄຟຟ້າຫ້ວຍລຳພັນ ພຸ້ນ ເບິ່ງໃນກ້ອງບໍ່ເປັນຕາຢ້ານເນາະ. ພຸ້ນພີ່ນ້ອງ ໄປໃສ ລົງລຸ່ມບໍ່? ເປັນອ່າງນ້ຳເນາະ ອ່າງເກັບນ້ຳ. ນ້ອງເດີມພາໄປຫາຄວາຍ. ອໍ ບັນຍາກາດແລງໆນີ້ເຫັນນະ ຕາເວັນຕົກດິນພຸ້ນ. ອ້າວ ທາງນີ້ບໍ່? ທາງນີ້ ເຕັມເນາະ ອ້ອມຮອບດ້ວຍພູ. ໄປ ໂດຍ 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 ຍ່າງກ່ອນ. ປາໂທ້ ພີ່ນ້ອງ ໄປ ບ່າວເຈັບ. ໂອ້ ບຸປ່າບຸດົງ. ບ່າວເຈັບເຄີຍຍ່າງໄປບໍ່ທາງນີ້? ບໍ່ ບໍ່ ແຕ່ກີ້ແຕ່ກ່ອນ. ບໍ່. ໂອ້ ເຮົານີ້ປະຈຳຢູ່ນີ້. ປະຈຳບໍ່? ມັນຈະຮອຍຕີນເຮົາລະບໍ່ຈັກແຖວນີ້. ນ້ອງເດີມ ຢຸດກ່ອນ. ໄປ. ນ້ອງເດີມມາທາງນີ້ຈັກເທື່ອແລ້ວນ້ອງເດີມ? ຫຼາຍເທື່ອ. ໄດ້ບໍ່ສອງເທື່ອ? ກວ່າ. ເມື່ອຍລຳກໍຖອຍເຈັບຕື່. ມາ ນ້ອງເດີມໄປກ່ອນ. ໂອ້ ໃຫ້ບ່າວເຈັບອາສາໄປກ່ອນ. ແຕ່ບໍ່ຮູ້ເສັ້ນທາງ. ຢ້ານວ່າມີແນວອັນຕະລາຍກໍບ່າວເຈັບປ້ອງກັນ. ກິນແລ່ນນີ້ກ່ອນ. ຫັ້ນເດ້ ເຫັນຢູ່. ໃຊ່ ຫຼັກຖານ. ຮະ? ຂີ້ ຂີ້ງົວ ຂີ້ງົວຂີ້ຄວາຍຫັ້ນແຫຼະ. ອໍ ໜ້າຈະຢູ່ແຖວນີ້ແຫຼະ ມີນ້ຳມີໜອງ. ປ່າຢູ່ລຸ່ມ. ໂລ ໄມ່ໂທດປາ. ແຖວນີ້ມີດິນບ່າວຝົນນີ້ ບ່າວເຈັບຢູ່ນີ້. ຢູ່ໃສ? ພຸ້ນໆ ໄປທາງນີ້ໜ້ອຍໜຶ່ງ. ເຈົ້າ ໃນທີ່ໃສມີດິນເນາະ? ດິນຂອງລຸງເຮົາ. ແຕ່ວ່າລາວເອົາໃຫ້ບໍ່? ແມ່ນ ເປັນສວນແຄມເດ້. ຫັ້ນເດ້ ແມ່ນບໍ່ນ້ອງເດີມ? ຫື? ຄວາຍພຸ້ນ. ໃສ? ຫັ້ນເດ້ ເດ້ ເດ້. ໂດຍ ໂດຍ ແຕ່ຄວາຍເຂົາ ຫຼືວ່າຄວາຍພວກປ້າກໍບໍ່ຮູ້. ໄປເບິ່ງນຳກັນແຫຼະ. ໂດຍ. ຄັນຄວາຍເຈົ້າກໍຖືວ່າໂຊກດີແລ້ວ ເຮົາບໍ່ໄດ້ໄປ ໄປໄກເດ້ ແມ່ນບໍ່? ແມ່ນບໍ່? ບໍ່ແມ່ນບໍ່? ໂອ້ ມີຄອກເລີຍເນາະຢູ່ນີ້. ເທວແຫ່ງໄມ້ເອົາສີແດງບໍ່? ໄປ ນ້ອງເດີມໄປເລີຍ ໄປລຸຍ ໄປ ພໍ່ເຈັບ ແລ່ນ ແລ່ນເຮັດຫຍັງ ເພື່ອຫຍັງ? ອັດລູກກອກ ເທວແຫ່ງໄມ້ເອົາສີແດງ ເທວ. ມີຂອງເນາະ. ຈັບເດັກນ້ອຍຕົວໜຶ່ງ ຄວາຍຕົກມັນ. ສະບາຍດີເຈົ້າ. ນອບ ສະບາຍດີ ນອບ ສະບາຍດີ. ນາຍເອົາດັງຂະໜົມບໍ່? ຄວາຍພວກເຈົ້າບໍ່? ແມ່ນບໍ່? ຕິລິໄປ. ຢູ່ ຕິລິໄປນະ. ປາໂທເນາະ ຈັກແມ່ນຈັກບໍ່? ຫັ້ນ ຄວາຍພວກປາ ນີ້ບໍ່? ໂຕ. ໂອ້ ພຸ້ນບໍ່? ຈັກໂຕ? ໜຶ່ງ. ໂຕດຽວຫັ້ນ. ໜຶ່ງ ໂຕພໍ່. ແຕ່ວ່ານຳຫາເບິດມື້. ໂຕແມ່ບໍ່ເຫັນ ແຕ່ລູກ. ລວມທັງໝົດຈັກໂຕ? ໂອ້ຍ ໂອ້ຍ ປົງກໍໄດ້ເມື່ອຍ ນ້ອງເດີມ ເຮົາບໍ່ໄດ້ຍ່າງ. ບໍ່ຮູ້ຄືກັນ. ຢ່ານະ ຢ່າຊິໄລ່ຊະ. ສີ່ໂຕລວມ. ໂອ້ ໂອ້ ຄວາຍໂຕລູກບໍ່ຫັ້ນຮ້ອງ. ຫັ້ນ ຫັ້ນ ເຈັບ. ຄວາຍຕົກໃຈ. ມາແຕ່ຈັກໂມງແລ້ວເນາະ? ມາຫາ ແຕ່ 1 ໂມງ. 1 ໂມງ. ປ້າໂທ ອັນນີ້ກໍຊິເຂົ້າ 6 ໂມງແລ້ວຈັກ. ເຮົາເລາະເໜືອເລາະໃຕ້ຫາໄປທົ່ວ. ແຕ່ກໍບໍ່ເຫັນເນາະ ເຫັນບ່ອນດຽວນີ້. ທີ່ງ່າຍ ຫັ້ນແຫຼະ ບ່າວເຈັບມາກໍເລີຍເຫັນມື້ນີ້. ເພາະວ່າອີກຢ່າງກໍໄປເບິ່ງງົວນຳ. ໂອ້ ງົວກໍບໍ່ເຫັນ ຈັກໄປໃສ ງຽບ ສຽງກະລອງກໍບໍ່ມີ. ສຽງກະລອງແມ່ນຫຍັງ? ສຽງກະລອງ ເຮົາບໍ່ຮູ້. ກະດິ່ງບໍ່ ອີຫຍັງບໍ່ ຝົນ? ໂດຍ ກະດິ່ງ ສຽງກະດິ່ງ. ນີ້ ຄັນຕິດແບບສຽງດັງໆ ເຮົາຫາສະບາຍຢູ່ ຕິດກະດິ່ງໃສ່ຄໍມັນ ເວລາເຮົາໄປຫາເຮົາຈະເຫັນ. ເຮົາວ່າເຂົາໄວ້ກິນເກືອ. ໂອ້ ໃຫ້ມັນກິນເກືອເນາະ. ໂດຍ. ມັນຊິຈື່ເຈົ້າຂອງດອກ ແລ້ວມັນຊິຮູ້ ມັນບໍ່ດື້ບໍ່ຫຍັງ. ມັນເປັນບາດລະຄວາຍຕົວນັ້ນ. ແມ່ນບໍ່? ບາດບ່ອນໃດ? ບ່ອນອັນນັ້ນ ຕິດກັບກ້ອນ. ເອີ ຮູ້ສຶກຢູ່ກິ່ນເນົ່າໆ. ຄວາຍຜູ້ໃດນີ້ຮູ້ຢູ່ບໍ່? ຕົວນີ້ຄວາຍ ບໍ່ຮູ້ຄືກັນ. ຫຼາຍໂຕເນາະ. ຜູ້ໃດມາເຮັດນີ້ ຄອກກັນ? ບໍ່ຮູ້ ເພາະວ່າຕອນເຂົາເຮັດລຸງດື່ມເມືອບ້ານ. ເອີ ລ້ຽງແບບທຳມະຊາດເນາະ ປ່ອຍເອົາພີ່ນ້ອງ. ນີ້ແຫຼະ ດິນເຂດນີ້ມັນປູກຝັງບໍ່ໄດ້. ປູກຫຍັງບໍ່ງາມ. ປູກຫຍັງກໍບໍ່ງາມ ມັນເປັນແບບພະລານຫີນ ເປັນດິນແດງ ດິນດາກຫັ້ນແຫຼະ. ເປັນດິນແບບໜຽວໆນະ ດິນປັ້ນ ປະມານນັ້ນ. ໂອ້ ເຫັນເລີຍສີຂາວໆເນາະ ມັນເປັນແບບໜອນ. ຂໍອະນຸຍາດເດີ ໜອນເຈາະເນາະ. ບໍ່ຮູ້ວ່າຊິຮັກສາແນວໃດ ໃຜມີວິທີກໍບອກເດີ ພໍໄດ້ບອກນ້ອງເດີມມາຮັກສາເດ້. ບາງເທື່ອທາງຝັ່ງໄທ ຝັ່ງລາວ ຝັ່ງໄທ ແບບວ່າຜູ້ໃຫຍ່ໃຈບຸນທີ່ວ່າມີຄວາມຮູ້ດ້ານນີ້ແຫຼະ ຮັກສາສັດ ຫຼືວ່າກ່ຽວກັບສັດນີ້ແຫຼະ ເພິ່ນຮູ້ມີຢາ ກໍເປັນການດີເນາະ ຖ້າເພິ່ນໄດ້ບອກສູດຢາ ບອກນ້ອງເດີມ ນ້ອງເດີມກໍມາຮັກສາ. ບາງເທື່ອມັນຊິເຊົາໄວເດ້ ຄັນບໍ່ເຊົາມັນຊິລາມເລີຍແຫຼະຈົ້ານະ. ໂດຍ. ມັນລາມ ລາມຮອດເລັບພຸ້ນແຫຼະ ປາກເປື່ອຍລົງເລັບເລີຍລົງ. ບໍ່ຫິວເຂົ້າບໍ່? ບໍ່. ຜູ້ນີ້ລະຊິຫິ້ວເຂົ້າ ຜູ້ນີ້ເອງ ຜູ້ນ້ອຍໆນີ້ ເຈົ້າຊື່ຫຍັງ? ບໍ່ ມາໂນໃໝ່ກໍ ມາໂນໃໝ່ ຕະປະ ຢາກາກາ ບໍ່ຈັກ ບໍ່ແມ່ນບໍ່? ບໍ່ແມ່ນ ຄິດວ່າແມ່ນ ອໍ ເຈົ້າດັງ ບໍ່ໄດ້ປົວບໍ່? ປົວແລ້ວ ປົວຂອງຢານີ້ ໄວແທ້ ສະບາຍດີ ໂດຍ ສະບາຍດີ ເຫັນແລ້ວບໍ່? ເອີຍ ຕົວໜຶ່ງຕົວເຖິກ ຕົວນີ້ຕົວເຖິກບໍ່? ຕົວໃດບໍ່ເຫັນບັດນີ້ ຫຼືວ່າເຫັນເບິດ? ແມ່ ຕົວແມ່ ບໍ່ເຫັນບໍ່? ຍັງສີ່ໂຕບໍ່ເຫັນ ເອີ ເຫັນແຕ່ສອງໂຕ ມັນເປັນຫຍັງ? ມັນເປັນຕຸ່ມເນົ່າໆ ມັນບາດ ເຈົ້າ ຮັກສາຫຼາຍເທື່ອແລ້ວບໍ່? ຫຼາຍ ບາງເທື່ອມີຜູ້ໃຫຍ່ເພິ່ນເຫັນຢາ ມີຢາສູດດີຫັ້ນ ທາບາດດຽວເຊົາເລີຍ ຕົວໃດ? ອັນນີ້ບໍ່ ຮູ້ສຶກບໍ່ກິນຕອນນີ້ ກິນເນົ່າໆນີ້ ມາຕິລິງາຍນະຊອບ ເຫັນແຕ່ຕົວດຽວບໍ່? ໂດຍ ເຈົ້າ ໄປບັດນີ້ ເອົາ ເຫັນແລ້ວກໍເມືອບັດນີ້ ກໍເມືອແລ້ວເດ້ ຮັກສາແລ້ວແຫຼະ ບໍ່ ຍັງໂຕໜຶ່ງ ໂຕໜຶ່ງ ອ້າວ ຍັງບໍ່ທັນໄດ້ເຫັນພວກແມ່ ແມ່ຂ້ອຍ ອໍ ບໍ່ທັນ ບໍ່ ນ້ອງເດີມວ່າຍັງອີກ ມີແຕ່ຕົວດຽວນີ້ ຕົວດຽວ ອ້າວ ພວກແມ່ບໍ່ເຫັນ ມີແຕ່ຕົວຜູ້ຕົວດຽວເຫັນ ຕົວຜູ້ທີ່ຕົວເຖິກ ນະ ນ້ອງເດີມ ອັນນີ້ວ່າມີແຕ່ຕົວດຽວບໍ່ ຄວາຍເຈົ້າ? ສີ່ໂຕ ສີ່ໂຕ ເຫັນແຕ່ຕົວດຽວ ໂດຍ ແລ້ວກໍເມືອ ເມືອ ບັດຕົວສາມໂຕເດ້ ບໍ່ຫາບໍ່? ມື້ໜ້າອີກ ເພາະວ່າເລາະຫາທົ່ວແລ້ວບໍ່ເຫັນ ເອີ ກໍວິດນີ້ກໍຍ່າງອີກ ຍ່າງໄປພຸ້ນບາງທີເຫັນ ກໍວ່າ ອາປາກັນຕິງໂຈແບມີແດງ ອໍ ຢູ່ນີ້ບໍ່? ຕົວຢ່າງວ່າມີໃຜຢາກລັກອີ່ຫຍັງກໍມາລັກຢູ່ນີ້ບໍ່? ບອກທາງເຂົາເຫັນເບິດແລ້ວທາງ ມັນສົນ ຄັນວ່າແມ່ນເຈົ້າຂອງ ມັນສົນນີ້ ມັນສົນເຈີກັບຄວາຍລູກປືນ ແຮງຕົວຜູ້ຕົວເຖິກຕົວໃຫຍ່ ມັນໄລ່ສົນ ຢ່າຊິເວົ້າໃຫ້ ແຫ່ງເສັ້ນທາງກໍຖ່າຍໃຫ້ເບິ່ງເບິດເລີຍ ເຈະນ້ອງເດີມບໍ່ ບໍ່ເຈັບ ເຈະວ່ານ້ອງເດີມ ຍ່າງ ຍ່າງເອງ ປາ ສ່ຳລະຄອນໄທ ໜັງອັງກໍ ທ້ອງຟ້າລິຂີດແປປວນທັນໃດ ແບບຍ່າງເລາະປ່ານີ້ ສ່ຳອັງກໍ ສະເໝືອນທ້ອງຟ້າວິປະລິດແປປວນທັນໃດ ວິປະລິດ ອັງກໍ ປຽງປຣາງສະຫວ່າງໄສວ ອັນຕະລາຍໄປທຸກທີ່ ມີລິຂະສິດບໍ່ຈັກ ບໍ່ມີ ເຮົາ ໄປ ອັງກໍ ເປະກະ ຕະຫຼົບຕຸບມິນທັນທີ ຢ່າ ນ້ອງເດີມກັບນ້ອງເທວກໍວິ່ງໜີ ເພາະວ່າຄວາຍເຂົາຊິໄລ່ສົນ ຊຸມແພ ຕຳນານອິດທິທົນເຖື່ອນ ຫຼາຍເລື່ອງເນາະ ຊຸມແພ ຖືກອາສອງ ນີ້ພະເອກກອບການ ກອບການ ກອບການ ເນາະ ຊື່ໝໍພະເອກເດ້ ອັງກອນເດ້ ບໍ່ ນາງເອກຊື່ຫຍັງລະ? ມື້ນີ້ພາ FC ທຸກຄົນມາບຸປ່າກັບທີມງານ ບຸປ່າ ອອກມາແຕ່ຖ້ຳແລ້ວ ປ້າ ຕາສະຫວ່າງເລີຍບັດນີ້ ບໍ່ມີຫຍັງ ນ້ຳ ປ້າໂທ້ ບ່າວຝົນວ່າຊິຂຶ້ນໄປພຸ້ນ ໄປຖ່າຍຢູ່ພຸ້ນ ອາເຢວຽງ ບໍ່ໄຫວ ເມື່ອຍ ຖ່າຍຢູ່ນີ້ເອົາ ພຸ້ນ ຍ່າງ ລົດເຮົາຈະຈອດໄວ້ບ່ອນນີ້ແຫຼະ ເອີ ບາຍບາຍ ບາຍບາຍເທີ ເຫັນຕົວໜຶ່ງ ເມືອເນາະພີ່ນ້ອງ ໜູວ່າຊິຕະຫຼູດລົງເລີຍບໍ່ ບໍ່ເຈັບ ໂອ້ ບໍ່ໄດ້ ຊິກິ້ງລົງເລີຍ ກິ້ງເບິ່ງ ໂອ້ ເປັນ 10 20 ແມັດພຸ້ນ ພໍດີລະ ຄັນວ່າຂຶ້ນໄປພຸ້ນ ເຮົາຈະເຫັນເບິດເນາະ ແຖວນີ້ ບ່າວຝົນມາອັບເດດໃຫ້ເບິ່ງນີ້ແຫຼະ ມຸມສູງ. ປາໂທ້ ໄປ ລົງບາດນີ້. ເມື່ອຍ ແຫ້ງແລ້ງເນາະ ຫຍ້າຕາຍເບິດແລ້ວ ທາງອີ່ຕົນເດ້ຫຍ້າ. ມັນມີຈໍເດ້. ໄປ ບໍ່ເຈັບ ຂັບໄປ. ເອົາ ຖ່າຍກ່ອນບາດໜຶ່ງ ຊິຂັບກໍໄດ້ຊັ້ນ ໃຫ້ເຂົາເຫັນເຮົານະ. ເຫັນເຮົາບໍ່? ຄົນແຈ້ງ. ແຈ້ງບໍ່? ຖ່າຍຮູບສະເລະສະເລະລົງສະຕໍຣີ. ໄປ ບາດນີ້ ໄປ ໂອເຄເນາະ ພີ່ນ້ອງ ມີແຕ່ວ່າທາງບ່າວຝົນ ບ່າວເຈັບ ແລ້ວກະນ້ອງເດີມ ຊິໄດ້ເດີນທາງເມືອເຮືອນ ແລ້ວກະບ່າວເຈັບກະຊິຖ່າຍເປັນຊັອດເປັນຊັອດໃຫ້ເບິ່ງ ຈົນຮອດເຮືອນເນາະ. ບໍ່ ຖາມນ້ອງເດີມເດີວ່າໄປບໍ່ຈັກໜ້ອຍ. ອໍ ອັນນັ້ນບໍ່ ໄປບໍ່ນ້ອງເດີມຈັກໜ້ອຍ? ບໍ່ຄາວຽກບໍ່? ຄາ. ຄາວຽກຫຍັງ? ວຽກໃນ ແປນ ແປນ ຍັງບໍ່ເຈຍໃນເນາະ ຫັ້ນຢູ່ໃນຈີເຣ. ເປັນຫຍັງ? ມ້ຽນແປນ. ໄປກໍ ໄປຊອຍນ້ອງເພິ່ນກໍໄດ້. ຄັນວ່ານ້ອງບໍ່ໄປ ກໍເອົາງັບໄປກະໃຫ້ເຫຍື່ອ. ຊິໄປຫາພໍ່ເຈົ້າ. ບໍ່ເປັນຫຍັງ ບໍ່ໄປກໍໄດ້. ມື້ອື່ນ ພໍ່ເຖົ້າບໍ່ໄປກໍໄດ້. ແລ້ວແຕ່ດອກ ບ່າວຝົນຈັກຊິວ່າ. ໄປຊອຍຢູ່ນ້ອງເພິ່ນກ່ອນ. ໄປ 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 ບ່າວເຈັບຂັບລົດ ບ່າວຝົນຊິຖ່າຍຕອນກັບອີກເນາະ ພີ່ນ້ອງ. ເດີນທາງກັບບ້ານບາດນີ້. ໂທ້ ນີ້ ໄປ ບໍ່ນ້ອຍໜ້າເຮົາ ແຊງ ບໍ່ເຈັບ ຢ່າ ຈັ່ງໃດຖື ໄປ ແຂ່ງຂັນໄປ. ໄອ້ແຍ່ ໄອ້ກຸມປາ. ຫ້ອງເລີຍ ໄມ່ໄດ້ ໄມ່ໄດ້ ຮະ ໄມ່ໄດ້ຫ້ອງເລີຍ ໄມ່ໄດ້ ກິນມາ ຫ້ອງເລີຍ ໄມ່ໄດ້ ຫ້ອງ ກິນໄດ້. ໄປ ອອກຈາກທາງງ່າຍມາເຈີທາງຍາກອີກບາດນີ້ ລຸກລິກລີນ. ຕາມຕິດຊີວິດນ້ອງເດີມ ຕາມຕິດ ເສຍດາຍເຮົາບໍ່ໄດ້ມາແຕ່ເຊົ້າ. ປາໂທ້ ກົກໄມ້ອັນນີ້ເນາະ ບໍ່ເຈັບ ເຮືອນໄດ້ຫຼັງໜຶ່ງແລ້ວ ບໍ່ໄດ້ ຫຼັງນ້ອຍເດ້ ແມັດຄູນແມັດ ເຫຼືອກົກດຽວ. ໂອ້ ທາງຍາກເນາະພີ່ນ້ອງ ໃນກ້ອງບໍ່ເປັນຫຍັງ ເບິ່ງໃນກ້ອງຄືວ່າງ່າຍເນາະ ຄົນເຂົາໄປທາງເວັ້ນ ຄົນທາງງ່າຍ ເຮົາລະລົງທາງຍາກ. ໂອ້ຍ ໂອ້ຍ ເອົາ ຮູ້ເດ້ເສັ້ນທາງ ເຮົາປີໜຶ່ງມາເທື່ອໜຶ່ງ ເສັ້ນທາງ ໄປພີ່ນ້ອງ ດຽວບ່າວຝົນຊິຕັດພາບຢູ່ທີ່ບ້ານນ້ອງເດີມເລີຍພີ່ນ້ອງ. ໂອ້ ນ້ອງເດີມກັບປ້າເພິ່ນ ເບິ່ງຫຍັງເດ້? ກັບບໍ່? ກັບກໍກັບ. ເພິ່ນເຫັນຄວາຍບໍ່ຈັກ ເຫັນງົວບໍ່ຈັກ ບໍ່ຮູ້ວ່າເພິ່ນຈອດຫຍັງ. ເອົາ ຕາມເບິ່ງ ຕາມຕິດມື້ນີ້ນ້ອງເດີມ. ມັນເດ້ໂຕໜຶ່ງ ແມ່ນບໍ່ຫັ້ນ? ແມ່ນບໍ່? ຮະ? ອໍ ບໍ່ມີ ເຫັນຢູ່ຫັ້ນ. ປີແລ້ວ. ອີຫຍັງເຂົາເອີ້ນຫັ້ນບໍ່ເຈັບ? ເຮືອນເຈົ້າທີ່ບໍ່ຫຍັງ? ສານເຈົ້າທີ່ບໍ່ຫຍັງປະມານນີ້ ເປັນ 10 20 ປີແລ້ວບໍ່ຈັກ. ບໍ່ຮອດ 10 ປາຍ 10 ປາຍນີ້ແຫຼະ ປະມານນັ້ນ. ຕັ້ງແຕ່ປີ 2010 10 ປາຍ. ໄປພີ່ນ້ອງ ເດີນທາງຕໍ່. ໄປ ນ້ອງເດີມກັບປ້າເພິ່ນນຳທາງບັດນີ້. ໄປ ປ່ຽນແນ່ ໄປ ຮອດບ້ານບັດນີ້ ບ້ານອະນາຄົດ ບ້ານສຸດທ້າຍ ບ້ານໃນອະນາຄົດຂອງບ່າວຝົນ. ຢ່າເວົ້າ ບໍ່ແຕ່ບ່າວຝົນ ທຸກຄົນນັ້ນແຫຼະ ບ້ານທົ່ງຫວາຍ. ຮອດແລ້ວເນາະພີ່ນ້ອງ ທີ່ປ່າຊ້າ ແຄມທາງເລີຍ. ໄປ ບໍ່ໄດ້ຈູດພີ່ນ້ອງ. ແມ່ນ ບໍ່ໄດ້ຈູດ ມາຕັ້ງຢ່າງດຽວ. ໃກ້ໆຊິຮອດບ້ານແລ້ວເນາະ. ແຮ່ງມັນຊິຍາວຂຶ້ນ ຍາວຂຶ້ນເນາະ ທຳອິດຢູ່ລຸ່ມ. ອ້າຍ ພີ່ນ້ອງ ຊິຮອດບ້ານແລ້ວບັດນີ້. ໂອ້ຍ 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 ປາໂທ້ ມຸມນີ້ເຫັນນັກກິລາເລີຍ ນັກກິລາບ້ານທົ່ງຫວາຍ ມາເຕະບານຢູ່ນີ້ແຫຼະ ແຕ່ວ່າຫຍ້າບັງເບິດແຫຼະ ບໍ່ເຫັນ. ນີ້ ຮອດທົ່ງຫວາຍແລ້ວພີ່ນ້ອງ. ເຕະບານທຸກວັນບໍ່ບາງຄົນ? ດົນໆເທື່ອ. ມື້ນີ້ມີນັດກັບບ້ານຕາກຽວ ເຕະບານ. ແມ່ນ. ເຈົ້າບໍ່ໄດ້ໄປບໍ່? ໄປ. ຢູ່ໃສ? ຢູ່ນີ້ແຫຼະ. ນາທ່ຽມ? ບໍ່ ນີ້ແຫຼະບ້ານເຮົາ ບ້ານຕາກຽວ. ແມ່ນ. ເຈົ້າໜ້າເຈົ້າຊິເຕະບໍ່? ແມ່ນໆ. ໃຫ້ເພິ່ນເຕະນຳບໍ່? ບໍ່ ບໍ່ ບໍ່. ເຕະການະ ພຸ້ນເດີ່ນບ້ານ ຮອດບ້ານແລ້ວ ໄປນຳຮອດເຮືອນເລີຍ ນ້ອງເດີມ. ນີ້ເຂົ້າເຮືອນເດີມທາງນີ້ລະ. ໄມ່ລົດ ຫຼັງສີຂຽວໆ ຫັ້ນແມ່ນແຫຼະ ຫຼັງດຽວໃນບ້ານ ສີນີ້ ສີຂຽວແກ່. ຮອດແລ້ວບາດນີ້. ເຮັດໃດ ປິ່ນຫົວບໍ່? ໂອ້ ນີ້ບໍ່? ຕົວນີ້ບໍ່ຊິເມຍ ແປ້ນຜູ້ໃດນີ້? ກໍເອີຍ ບໍ່. ຮອດເຮືອນຮອດຊານແລ້ວພີ່ນ້ອງ. ນ້ອງເດີມ ນ້ອງເດີມ ຮະ ຮອດເຮືອນແລ້ວບັດນີ້. ໂດຍ. ດຽວບ່າວຝົນກະ ຕອນນີ້ກໍຮອດບ້ານແລ້ວເນາະ ຮອດເຮືອນນ້ອງເດີມ ຖືວ່າຮອດເຮືອນປ້າຂອງນ້ອງເດີມເນາະພີ່ນ້ອງ. ບາງເທື່ອນ້ອງເພິ່ນກໍຊິເຮັດວຽກຕໍ່ ແຕ່ກໍບໍ່ຮູ້ວ່າວຽກຫຍັງ. ຖ້າວ່າທາງທີມງານເຮົາໄດ້ຖ່າຍ ກໍມີແຕ່ວ່າໄປຕິດຕາມທາງຊ່ອງຂອງບ່າວເຈັບ ຫຼືວ່າຊ່ອງຂອງນ້ອງເດີມຕໍ່ເນາະພີ່ນ້ອງ. ໂອເຄເນາະພີ່ນ້ອງ ບ່າວຝົນກະກັບບ່າວເຈັບ ແລ້ວກໍນ້ອງເດີມກໍໄດ້ມາຮອດເຮືອນຮອດຊານແລ້ວ ແລ້ວກະຕໍ່ຈາກບ່າວຝົນນີ້ ມີແຕ່ວ່າຖ້າຕິດຕາມຄລິບຂອງບ່າວເຈັບຕໍ່ ຫຼືວ່າຄລິບຂອງນ້ອງເດີມຕໍ່ເນາະພີ່ນ້ອງ. ເອົາ ກ່ອນອື່ນໝົດກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນຂໍອວຍພອນໃຫ້ FC ແລະກໍຜູ້ໃຫຍ່ໃຈບຸນທຸກໆຄົນ ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ອາຍຸໝັ້ນຂວັນຍືນ. ເອົາ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.